ສູນກາງສະຫະພັນແມ່ຍິງລາວ ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ຂຶ້ນໃນວັນທີ 6 ມີນາ ທີ່ໂຮງແຮມຮໍລິເດອິນ ມີບັນດາພະນັກງານປະຕິວັດອາວຸໂສຂອງສະຫະພັນແມ່ຍິງລາວ, ຕາງໜ້າຈາກຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນເຂົ້າຮ່ວມ. ໃນພິທີ ທ່ານນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວໄດ້ກ່າວວ່າ, ວັນແມ່ຍິງສາກົນໄດ້ກຳເນີດເກີດຂຶ້ນໃນສະພາບເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວ. ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ສະພາບດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ໂຮມຊຸມນຸມປະທ້ວງຄັດຄ້ານການໃຫ້ຄ່າແຮງງານຕ່ຳ, ສະຖານທີ່ເຮັດວຽກບໍ່ຮັບປະກັນຕໍ່ສຸຂະພາບ. ໃນວັນທີ 8 ມີນາ ປີ 1908 ແມ່ຍິງໄດ້ເດີນຂະບວນຢູ່ເມືອງນິວຢອກ ທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການກົດຂີ່ຂູດຮີດແຮງງານເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງພາຍໃຕ້ຄຳຂວັນ ເຂົ້າຈີ່ດອກກຸຫຼາບ, ເຂົ້າຈີ່ໝາຍເຖິງເສດຖະກິດດີຂຶ້ນ, ດອກກຸຫຼາບໝາຍເຖິງສຸຂະພາບທີ່ດີຂຶ້ນ. ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນຢູ່ທີ່ປະເທດແດນມາກ. ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ດັ່ງນັ້ນ, ວັນທີ 8 ມີນາຈຶ່ງກາຍເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳ. ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປ້ອງຮັກສາສັນຕິພາບໂລກ. ນັບແຕ່ວັນນັ້ນເປັນຕົ້ນມາ, ວັນທີ 8 ມີນາ ຈຶ່ງໄດ້ຮັບການສະເຫຼີມສະຫຼອງຢູ່ໃນຫຼາຍປະເທດທົ່ວໂລກ. ຈາກນັ້ນຈຶ່ງເກີດມີອົງການຈັດຕັ້ງສາກົນທີ່ເຮັດໜ້າທີ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ ເຊັ່ນ ອົງການສະຫະປະຊາຊາດ, ສະຫະພັນແມ່ຍິງປະຊາທິປະໄຕສາກົນ, ອົງການແຮງງານສາກົນ, ອົງການສະຫະປະຊາຊາດເພື່ອສົ່ງເສີມຄວາມສະເໝີພາບຍິງຊາຍ ແລະ ສົ່ງເສີມຄວາມກ້າວໜ້າຂອງແມ່ຍິງ. ພັກ ແລະ ລັດຖະບານ ສປປ ລາວ ໄດ້ກຳນົດແນວທາງນະໂຍບາຍຕໍ່ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ ແລະ ໄດ້ສ້າງຕັ້ງບັນດາກົນໄກເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານ. ການສົ່ງເສີມແມ່ຍິງໃຫ້ມີບົດບາດນຳພາ ແມ່ນສຳຄັນຫຼາຍຕໍ່ການຊຸກຍູ້ຂະບວນການພັດທະນາໃນປະເທດຊາດ ກໍຄືທົ່ວໂລກ. ດັ່ງນັ້ນ, ບັນຫາຂອງແມ່ຍິງຈຶ່ງຖືກກຳນົດໃນເປົ້າໝາຍສະຫັດສະວັດດ້ານການພັດທະນາ ຫຼື SDG ໃນເປົ້າໝາຍທີ 5 ບັນລຸຄວາມສະເໝີພາບລະຫວ່າງຍິງຊາຍ ແລະ ຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ໄວໜຸ່ມຍິງ. ທ່ານນາງ ອາລີ ວົງນໍບຸນທຳ ຍັງໄດ້ກ່າວວ່າ, ການສະຫຼອງວັນແມ່ຍິງສາກົນ ໄດ້ເນັ້ນໃສ່ການສຳມະນາໃຫ້ຄວາມຮູ້ ແລະ ແລກປ່ຽນບົດຮຽນໃນການພັດທະນາແມ່ຍິງ ເຊັ່ນ ສິດທິໃນການເຂົ້າເຖິງການສຶກສາຂອງເດັກຍິງ, ໂພຊະນາການທີ່ດີສຳລັບແມ່ຍິງ ແລະ ເດັກ, ສົ່ງເສີມເສດຖະກິດເອກະລາດ, ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສິ່ງແວດລ້ອມ, ການສົ່ງເສີມແມ່ຍິງໃຫ້ເຂົ້າເຖິງຂະບວນການຍຸຕິທຳ. ເນື່ອງໃນໂອກາດລະນຶກວັນແມ່ຍິງສາກົນຄົບຮອບ 116 ປີ, ຕາງໜ້າຄະນະນຳສູນກາງສະຫະພັນແມ່ຍິງລາວ ຂໍສະແດງຄວາມຊົມເຊີຍ ແລະ ຂອບໃຈຢ່າງຈິງໃຈມາຍັງບັນດາການນຳຂອງກະຊວງ, ອົງການ, ຜູ້ຊົງຄຸນວຸດທິ, ຜູ້ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ພາກສ່ວນທຸລະກິດ ທີ່ໄດ້ໃຫ້ການສະໜັບສະໜູນທາງດ້ານທຶນຮອນ ແລະ ວິຊາການ ເຂົ້າໃນການສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ປີນີ້ຢ່າງເປັນຂະບວນການຟົດຟື້ນ. ເຊື່ອໝັ້ນວ່າບັນດາທ່ານຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນຕໍ່ໄປ.